ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູອນ ວິວົງ ຄືເກົ່າເດີພີ່ນ້ອງ. ມື້ນີ້ຂ້າພະເຈົ້າມີຄລິບແບບໃໝ່ມາຝາກພີ່ຝາກນ້ອງເນາະ ກ່ຽວກັບເຄື່ອງດື່ມແບບແປກໃໝ່ພີ່ນ້ອງ. ເຄື່ອງດື່ມແບບບໍ່ມີໃຜຄື ແລະກໍບໍ່ຄືໃຜ ທີ່ຂ້າພະເຈົ້າເຄີຍໄດ້ດື່ມ ຫຼືວ່າໄດ້ກິນມາແຕ່ຄາວເປັນໄວລຸ້ນນະພີ່ນ້ອງ ແລະໃຫ້ພີ່ນ້ອງມາເຫັນແບບຊັດເຈນນຳກັນອີກບາດໜຶ່ງເນາະ. ແຕ່ວ່າຂ້າພະເຈົ້າລົງຄລິບກ່ຽວກັບເຄື່ອງດື່ມແບບແປກໃໝ່ນີ້ນະ ເປັນຄລິບທີສອງ ແລະຄລິບທີສອງນີ້ຂ້າພະເຈົ້າຊິອະທິບາຍໃຫ້ຊັດເຈນເລີຍ ໃຫ້ພີ່ນ້ອງເຮັດນຳກັນເນາະ ເຮັດແບບຊັດເຈນເລີຍນະພີ່ນ້ອງເດີ. ໃຫ້ພີ່ນ້ອງມາຕິດຕາມໄປນຳກັນເນາະ. ຕອນນີ້ຂ້າພະເຈົ້າຊິລົງມືເລີຍເດີພີ່ນ້ອງເດີ. ເອົາ ເລີ່ມເລີຍ ເລີ່ມເລີຍ. ຂັ້ນຕອນທຳອິດເນາະ ເອົານ້ຳຮ້ອນ 100 ອົງສາ ເຮົາຕົ້ມສຸກໆຫັ້ນນະພີ່ນ້ອງ ສຸກໆເລີຍນະ ແລ້ວກໍເອົາໃຫ້ມັນໄດ້ 100 ອົງສານະ. ຫຼັງຈາກນັ້ນເຮົາກໍທັບໄຂ່ລົງ ທັບໄຂ່ລົງເລີຍ. ຄ່ອຍໆເບິ່ງນຳກັນເດີ. ອັນໄຂ່ນີ້ກໍແລ້ວແຕ່ພີ່ນ້ອງມັກວ່າຊະ ຖ້າວ່າຢາກໃຫ້ມັນແຊບອີ່ຫຼີຕ້ອງໃສ່ສອງໜ່ວຍເລີຍ. ພະຍາຍາມໃຫ້ໄຂ່ຂາວສຸກ ພີ່ນ້ອງເນາະ. ອັນນີ້ຄືເຄື່ອງດື່ມແບບທຳມະຊາດວ່າຊະ ແບບທຳມະຊາດກໍວ່າໄດ້. ຫຼັງຈາກນັ້ນ ເຮົາກໍມາຊົງກາເຟ ກາເຟພີ່ນ້ອງເນາະ ພີ່ນ້ອງເນາະ. ແຕ່ວ່າເຮົາຕ້ອງກະກຽມນ້ຳໄວ້ເດີພີ່ນ້ອງ ນ້ຳມັນຮ້ອນເດີພີ່ນ້ອງເດີ. ຄ່ອຍໆເບິ່ງໄປນຳກັນ ທີ່ຂ້າພະເຈົ້າປະສົມ ເຮົາຕີກາເຟມັນແຕກໆ ພີ່ນ້ອງ. ເຄື່ອງດື່ມແບບບໍ່ຄືໃຜແລ້ວ ບໍ່ມີໃຜຄືພີ່ນ້ອງ. ຢາກໃຫ້ພີ່ນ້ອງຄ່ອຍເຫັນໄປນຳກັນເນາະ. ຫຼັງຈາກນັ້ນເຮົາກໍມາເບິ່ງວ່າໄຂ່ຂາວມັນສຸກແລ້ວບໍ່. ເອົາໃຫ້ຄັກເບິ່ງ. ກໍໂອເຄເດ້ພີ່ນ້ອງ ໄຂ່ຂາວສຸກແລ້ວ ແຕ່ວ່າປະໄຂ່ດິບນີ້ ຫຼັງຈາກນັ້ນມາຊີມເບິ່ງຈັກໜ່ອຍ. ໂອ້ ກໍມັນຈະມີລົດຊາດແບບກົມໆດີພີ່ນ້ອງ ແລ້ວກໍອຸ່ນໆຈັກໜ່ອຍ ຫອມໆ ອັນໄຂ່ຈັກໜ່ອຍນະພີ່ນ້ອງ. ເຮົາມາກິນຈັກໜ່ອຍ ມາດື່ມຈັກໜ່ອຍນະ ດື່ມ ພະຍາຍາມດື່ມໃຫ້ນ້ຳຕອນມັນຮ້ອນນະພີ່ນ້ອງ ຮ້ອນ ຮ້ອນບໍ່ໄດ້ ໃຫ້ນ້ຳມັນເບິດໄວໆ ຢ້ານນ້ຳເຢັນພີ່ນ້ອງ. ຫຼັງຈາກເຮົາລວກໄຂ່ແລ້ວນະພີ່ນ້ອງ ເຮົາທັບໄຂ່ລົງຈອກແລ້ວ ເຮົາກໍພະຍາຍາມຟ້າວກິນໃຫ້ມັນເບິດ ຢ້ານນ້ຳເຢັນພີ່ນ້ອງ. ຄັນນ້ຳເຢັນນະ ລົດຊາດມັນຊິຕົກ ລົດຊາດໄຂ່ນະພີ່ນ້ອງເດີ ພີ່ນ້ອງເດີ. ເບິດເລີຍນະພີ່ນ້ອງເນາະ ກ້ຽງ ກ້ຽງເລີຍ. ຂັ້ນຕອນທີສອງ ບາດນີ້ ເຮົາກະກຽມກາເຟໄວ້ ອັນນີ້ກິນໄຂ່ລວກແລ້ວ ເຮົາກໍຕ້ອງມາກິນກາເຟອີກ ເພາະວ່າກາເຟນີ້ມັນເປັນສານກາເຟອີນ ເຮັດໃຫ້ມີຄວາມສົດຊື່ນຕໍ່ຮ່າງກາຍເນາະພີ່ນ້ອງ ເຮັດໃຫ້ມີຄວາມທົນວ່າຊະ ທົນກັບວຽກກັບງານແຫຼະ. ຫຼັງຈາກນັ້ນກໍມາດື່ມກາເຟອີກ ລົງໄປຈັກໜ່ອຍເນາະ. ແລ້ວກໍມາປົງໄວ້ຈັກໜ່ອຍແລ້ວພີ່ນ້ອງ ຊິໄປຖືນກິນບາດດຽວ ມັນກໍຢ້ານໃຫ້ມັນຢູ່ໂຕຈັກໜ່ອຍ ເຮົາກິນອີກເນາະ. ຈັບດີເດີ ມືກ້ອງເດີ ໃຫ້ພີ່ນ້ອງເຫັນນຳກັນ. ກາເຟບວກໃສ່ກັບໄຂ່ ແລ້ວມັນຊິມີປະສິດທິພາບສ່ຳໃດວ່າຊະເນາະ ພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄອຍເບິ່ງນຳກັນ. ດື່ມກາເຟນີ້ ເຮົາກໍບໍ່ຕ້ອງຟ້າວກໍໄດ້ພີ່ນ້ອງ ເພາະວ່າກາເຟນີ້ມັນກໍກິນແບບນ້ຳບໍ່ຮ້ອນປານໃດກໍໄດ້ນະ ແຕ່ວ່າເຮົາກໍຄ່ອຍໆກິນໄປໄດ້. ຖ້າວ່າມີໝູ່ກອງພັກພວກມານັ່ງລົມກັນ ເຮົາກໍຄ່ອຍກິນກໍໄດ້. ກາເຟຫຼັກໆແມ່ນຕົກລວກໄຂ່ຄັບ ເຮົາພະຍາຍາມກິນມັນເບິດໄວໆ ຢ້ານນ້ຳມັນເຢັນພີ່ນ້ອງ ພີ່ນ້ອງເນາະ. ເດີກາເຟເດີພີ່ນ້ອງເດີ. ເອື້ອມໆ ເອື້ອມຈັກໜ່ອຍພີ່ນ້ອງ ອີ່ມ. ເບິດເລີຍພີ່ນ້ອງ. ກາເຟນະ ເວົ້າເລື່ອງກາເຟນະພີ່ນ້ອງ ຖ້າວ່າຜູ້ໃດຄໍແຂງ ຄໍຊີມກາເຟແທ້ໆນະ ໃສ່ສອງຊອງກໍໄດ້ເດີພີ່ນ້ອງເດີ ໃສ່ສອງຊອງກໍໄດ້. ຖ້າວ່າຜູ້ໃດຄໍອ່ອນກໍໃສ່ແຕ່ຊອງດຽວນະເດີພີ່ນ້ອງເດີ. ໃຫ້ພີ່ນ້ອງຄອຍຕິດຕາມໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືຂ້າພະເຈົ້າເອົາຄລິບແປກໃໝ່ມາຝາກພີ່ຝາກນ້ອງ ແລ້ວກະຄອຍເບິ່ງໄປນຳກັນເດີພີ່ນ້ອງເດີ. ແລ້ວກະພິຈາລະນາໄປນຳກັນວ່າມັນແຊບບໍ່ ຫຼືວ່າມັນເປັນຈັ່ງໃດນະ ໃຫ້ພີ່ນ້ອງຄອມເມັນມາບອກແດ່ວ່າ FC ພີ່ນ້ອງຜູ້ໃດສົນໃຈຫັ້ນນະ. ແລ້ວກະຂ້າພະເຈົ້າຊິອະທິບາຍວ່າກິນຈັ່ງໃດ ມາຈັ່ງໃດ ແຕ່ວ່າຄລິບຂ້າພະເຈົ້າລົງໄປນີ້ກະແບບຊັດເຈນແຫຼະພີ່ນ້ອງ. ເຮັດຄືຂ້າພະເຈົ້າຖ່າຍວິດີໂອໃຫ້ເບິ່ງ ຫຼືວ່າສາທິດໃຫ້ພີ່ນ້ອງເບິ່ງວ່າກິນແບບນີ້ ແລ້ວກະກິນຊ່ວງເວລາໃດຫັ້ນນະ. ອັນນັ້ນຄືດື່ມນີ້ ຫຼັກໆນີ້ໃຫ້ດື່ມຕອນເຊົ້າພີ່ນ້ອງ ຕອນເຊົ້າ ແລ້ວກະມີເຂົ້າຈີ່ແດ່ ແລ້ວກະມີກາເຟແດ່ ມີລວກໄຂ່ແດ່ ກິນໄປພ້ອມກັນ ແລ້ວກະໂອເຄເລີຍພີ່ນ້ອງເນາະ ເນາະພີ່ນ້ອງເນາະ. ຂ້າພະເຈົ້າກະມີຄລິບແປກໃໝ່ມາຝາກພີ່ຝາກນ້ອງ ກະພຽງສ່ຳນີ້ເດີພີ່ນ້ອງເນາະ. ຂໍຂອບອົກຂອບໃຈເດີ FC ທຸກຄົນທຸກມຸມທຸກບ່ອນຂອງຂົງເຂດປະເທດເຮົານີ້ນະ ຫຼືວ່າພາຍໃນປະເທດ ແລະ ຕ່າງປະເທດ ທີ່ຕິດຕາມຄລິບຄຳພູອ່ອນ ມະນີວົງ ກໍຂໍຂອບອົກຂອບໃຈຫຼາຍເດີ. ຂໍໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງຄູ່ຜູ້ຄົນ ໃຫ້ລ່ຳໃຫ້ລວຍ. ເອົາ ຂໍຂອບອົກຂອບໃຈ. ເອົາຄລິບຂ້າພະເຈົ້າໄປພິຈາລະນາເດີພີ່ນ້ອງເດີ. ເອົາ ຂໍຂອບອົກຂອບໃຈຫຼາຍ. ບາຍບາຍພີ່ນ້ອງ ບາຍບາຍ ຂອບໃຈ.